ເຂົາມີເບີນະ ເບີໃດ? ມາແລ້ວ ຂ້ອຍຄືກຳລັງມາ. ອ້າວ ຄືເຮັດໄປເປັນສອງຄົນ. ໂອເຄ ໂອເຄ. ໄປລ້າງ ນັ້ນພີ່ນ້ອງເນາະ ເມຍໂທມາ ຖາມວ່າຊິມາເດ້. ເວົ້າເລື່ອງແມ່ເຖົ້າແກ້ວນີ້ກໍ ໂອ້ຍ ອັນຕະລາຍ ອັນຕະລາຍ ບ່ອນລາວບໍ່ມາຢູ່ເຮືອນຢູ່ຊານ ລາວຢູ່ພຸ້ນລາວມີວຽກເຮັດບໍ່ ຫຼືວ່າໃດລາວ ຈັ່ງວ່າ ບໍ່ເຂົ້າໃຈ ຂອບໃຈລາວ ຢ່າລາວເນາະ ຢ່າລາວແຫຼະ ປ່ອຍລາວ ພີ່ນ້ອງເອີຍ ແຕ່ວ່າ ມີແຕ່ປ່ອຍລາວໄປເທົ່ານັ້ນແຫຼະ. ແມ່ນ ເຮົາກໍຖາມຊື່ ເຮົາກໍຢາກຮູ້ເຫດຜົນ ລາວໄປ ຫຼືວ່າເປັນຫຍັງບໍ່ຫັ້ນນະ ຫຼືວ່າບໍ່ສະບາຍບ່ອນໃດ ຊິວ່າໄປປິດງຽບໂລດ ມັນກໍບໍ່ຄືປານໃດ. ປາດ ທີ່ຈະເປີດພາບຂຶ້ນມາ ຮ້ອນອາກາດແທ້ໃດ໋ພີ່ນ້ອງເອີຍ. ເວົ້າພື້ນຮ້ອນນີ້ສຸດໆໆເລີຍເນາະ ແດດ. ຝົນຕົກມື້ວານນີ້ກໍໜ້ອຍໜຶ່ງ ເຮັດພໍດີອາກາດຮ້ອນ. ຕົກແລ້ວ ຝົນຕົກແລ້ວແດດມາໃສ່ແລ້ວ ພໍດີອາຍດິນຂຶ້ນມາ ບາດນີ້ບໍ່ຢາກເບິ່ງຫຼອດກໍຫຼອດບໍ່ຫຼອດເລີຍ. ເພິ່ນກໍເລີຍແບບວ່າເອົາອັນນີ້ມາໃສ່ນີ້ ຂີ້ດິນຂີ້ດອນນີ້. ເອົ້າ ສະບາຍດີ. ຂຸດມາແຕ່ໃສດິນ? ໂພນເຂົາ. ຮະ? ໂພນເຂົາ. ເອົາໂພນລະຍູ້ມາໃສ່ບໍ່? ໂດຍ. ເອົາ ບໍ່ໄດ້ຫາໜໍ່ໄມ້ບໍ່? ບໍ່ໄດ້ໄປ ໝູ່ບໍ່ໄດ້ພາໄປ. ຂຶ້ນໄປເອົາຈອກໃຫ້ເພິ່ນນະລູກ ເພິ່ນຢາກນ້ຳນະ. ບໍ່ເອົາກໍໄດ້. ຈອກ ອັນນີ້ຈອກເດັກນ້ອຍ ແຖວເທິງຫັ້ນແຫຼະ. ບໍ່ເອົາກໍຢ່າ. ຍັງບໍ່ມາບໍ່ ເຖົ້າແກ້ວ? ຍັງ. ແຕ່ລາວໄປໃສ? ຫ້ອຍໃນຜານະ. ລາວໄປໃສເນາະ? ບໍ່ຮູ້ນຳລາວເດ້. ຈະໄດ້ ຢູ່ທີ່ໃດ? ຢູ່ດົງແງວ. ຂຶ້ນໄປເບິ່ງດູອາລິງ ເອົາມາລ້າງໃຫ້ເພິ່ນດູລູກ. ມາແລ້ວ ຍັງບໍ່ກິນ ຢາກກິນ ຢາກກິນຕົ້ມໂจ๊ກໃຫ້ມັນກິນນີ້ນະ. ເຈົ້າກໍໂທໄດ້ໄໝ? ເຂົາມີເບີນະ ເບີໃດ? ມາແລ້ວ ຂ້ອຍຄືກຳລັງມາ. ອ້າວ ຄືເຮັດໄປເປັນສອງຄົນ. ໂອເຄ ໂອເຄ. ໄປລ້າງ ນັ້ນພີ່ນ້ອງເນາະ ເມຍໂທມາ ຖາມວ່າຊິມາເດ້. ເວົ້າເລື່ອງແມ່ເຖົ້າແກ້ວນີ້ກໍ ໂອ້ຍ ອັນຕະລາຍ ອັນຕະລາຍ ບ່ອນລາວບໍ່ມາຢູ່ເຮືອນຢູ່ຊານ ລາວຢູ່ພຸ້ນລາວມີວຽກເຮັດບໍ່ ຫຼືວ່າໃດລາວ ຈັ່ງວ່າ ບໍ່ເຂົ້າໃຈ. ຂອບໃຈລາວ ຢ່າລາວເນາະ ຢ່າລາວແຫຼະ ປ່ອຍລາວ ພີ່ນ້ອງເອີຍ ແຕ່ວ່າ ມີແຕ່ປ່ອຍລາວໄປເທົ່ານັ້ນແຫຼະ. ແມ່ນ ເຮົາກໍຖາມຊື່ ເຮົາກໍຢາກຮູ້ເຫດຜົນ ລາວໄປ ຫຼືວ່າເປັນຫຍັງບໍ່ຫັ້ນນະ ຫຼືວ່າບໍ່ສະບາຍບ່ອນໃດ ຊິວ່າໄປປິດງຽບໂລດ ມັນກໍບໍ່ຄືປານໃດ ປິດງຽບໂລດ ເຖົ້າແກ່ແນວໂຮມນະ. ເພາະວ່າເວລາເຮົາເຂົ້າມາ ຜູ້ໃຫຍ່ເພິ່ນກໍຢາກເບິ່ງວ່າເຮົາອັບເດດໃຫ້ເບິ່ງບໍ່ຫັ້ນນະ ຫຼືວ່າໄປໃສ ເຖົ້າແກ່ແນວໂຮມລະ ບໍ່ແມ່ນດອກວ່າເພິ່ນຊິຢາກເຫັນຄູ່ມື້ກໍໄດ້ ອັນນີ້ເພິ່ນມາເທື່ອໃດບໍ່ເຫັນຈັກເທື່ອຫັ້ນນະ ແລະອີກຢ່າງນະ ຄັນວ່າໄປວຽກແຕ່ກີ້ຫັ້ນນະ ແຕ່ກີ້ວ່າບໍ່ມີເຮືອນມີຊານ ບໍ່ມີນ້ຳມີໃນ ແລ້ວພໍມີນ້ຳມີໃນກໍບໍ່ເຫັນຄືເກົ່າຫັ້ນນະ ເລີຍອີ່ຕົນເພິ່ນ. ແຕ່ຄາວແຕ່ກີ້ນະ ລາວມາເຮັດຢູ່ເຮັດກິນໃຫ້ ຕອນເຮົາມາເຮັດເຮືອນນ້ອງແຕນະ ທີແລກເຮົາກໍບໍ່ໄດ້ບອກດອກເພິ່ນວ່າເພິ່ນມາເຮັດກິນ ແຕ່ວ່າເພິ່ນມາຢູ່ ເພາະວ່າເຮົາມາເຊົ່າເຮືອນ ຮົ່ມເຮືອນເພິ່ນເດ້ ເຮົາຂໍເຊົ່າຮົ່ມເຮືອນເດີ ແລ້ວເພິ່ນກໍເລີຍມາເຮັດກິນໃຫ້ ເຮົາກໍເລີຍບອກວ່າມາເຮັດສູ່ກິນເດີ ວ່າຊ່ຳນີ້ແລ້ວ ຈັກຊິຊ່ຳໃດແລ້ວ ຈັ່ງເນາະ ມັນຊ່ຳນັ້ນ. ວ່າຈັ່ງໃດລາວກໍບໍ່ຢູ່ດອກ ໃນເມື່ອລາວຢາກໄປເນາະ. ລາວເປັນຢາກໄປເນາະ. ແມ່ນ ນ້ຳກໍມີ ຫ້ອງນ້ຳກໍມີ ຍັງຢາກໄປ. ຢ່າລາວແຫຼະ ປ່ອຍລາວໄປ. ລາວບໍ່ຢາກຢູ່ນຳຄົນຫຼາຍ ຂ້ອຍວ່າ ໜ້າຈະບໍ່ຢາກຢູ່ນຳຄົນຫຼາຍ. ລາວວ່າປວດຫົວ ລາວວ່າຄົນຫຼາຍນະປວດຫົວ ລາວວ່າ. ຢາກໄປຢູ່ໄຮ່ຢູ່ນະ ແຕ່ບໍ່ຢາກຢູ່ນຳຄົນຫຼາຍນະ. ທີ່ຈິງຢູ່ຄົນຫຼາຍແຮ່ງດີແຫຼະ ຈັ່ງຊ່ອຍກັນ ມີຫຍັງກໍຕ້ອງຊ່ອຍກັນ. ແລ້ວບໍ່ເຫັນເລີຍ ຫຼັງຈາກເຮັດເຮືອນແລ້ວ ແລ້ວບໍ່ເຫັນເລີຍຫັ້ນນະ. ລູກຊາຍລາວບໍ່ຢູ່ສວນ? ບໍ່ ລູກຊາຍລາວບໍ່ໄດ້ຢູ່. ອັນນັ້ນກໍບໍ່ຮູ້ວ່າຢູ່ໃສດອກ ລູກຊາຍລາວ ຫຼາຍບ່ອນຢູ່ໂພດ ຢູ່ເຮືອນນັ້ນເຮືອນນີ້. ຄັນສົມມຸດວ່າໄປຫາລາວນີ້ ລາວບັດບໍ່ຢູ່ອັນນັ້ນ ລາວບໍ່ຄ່ອຍເຫັນລາວ. ຄັນໄປຫາລາວກໍມີແຕ່ເຮືອນແມ່ເຖົ້າແອ ແລ້ວກໍຄັນບໍ່ຢູ່ຫັ້ນ ແລ້ວກໍເຮືອນແມ່ເຖົ້າເຄນ ຖາມຫາໂລດເຮືອນແມ່ເຖົ້າເຄນ. ຢູ່ສວນເນາະເທື່ອ. ໂດຍ ເທື່ອກໍຢູ່ສວນ ລົດໄປບໍ່ຮອດຊ້ຳ. ຢູ່ສວນ ຄັນວ່າໄປເຝົ້າອ້ອຍ ລາວພັດບໍ່ໄດ້ເງິນເດືອນ ລາວເວົ້ານຳເຮົາ. ແມ່ນ ມາລາວກໍຈົ່ມຄືກັນ ເຝົ້າອ້ອຍລາວກໍບໍ່ໄດ້ເງິນເດືອນ ເຜີໆຫາເຂົ້າໃຫ້ເຂົາກິນຊ້ຳລາວວ່າ. ໄປຢູ່ເຮັດຫຍັງຊັ້ນເນາະ? ນັ້ນແຫຼະ ນີ້ໄປຢູ່ເຮັດຫຍັງ? ບໍ່ເຂົ້າໃຈ. ຕາມກະທິງລາວວ່າ ມີຄຳດຽວເທົ່ານັ້ນ ລາວຕອບຕາມກະທິງ. ຕາມເຮັດຫຍັງກະທິງ? ບໍ່ເຂົ້າໃຈລາວຄືກັນດອກ ຈັກຊິວ່າຈັ່ງໃດ. ແຕ່ວ່າກ່ອນຊິວ່າຈັ່ງໃດ ເຮົາກໍຢາກຖາມວ່າຢູ່ດີມີແຮງຫຼືບໍ່ນະ ເປັນຫຍັງບໍ່ນະ ເວລາເຮົາເຂົ້າມານະ. ນັ້ນຄືເນາະ ເຮົາເຮັດເຮືອນໃຫ້ແລ້ວ ພັດເຮົາບໍ່ແມ່ນວ່າເຮົາຊິເຮັດເຮືອນໃຫ້ແລ້ວປ່ອຍໂລດເລີຍ ຢາກເຮັດແນວໃດກໍເຮັດ ມັນບໍ່ແມ່ນຈັ່ງຊັ້ນ. ເຮົາກໍຢາກເບິ່ງຄວາມເຄື່ອນໄຫວວິຖີຊີວິດວ່າມັນດີຂຶ້ນບໍ່ ຫຼືວ່າຈັ່ງໃດຫັ້ນນະ ດີຂຶ້ນຫຼືບໍ່ດີຂຶ້ນກໍເປັນພະຍາດຂອງຜູ້ກ່ຽວດອກ ແຕ່ວ່າເຮົາຢາກເບິ່ງຊື່ໆ ເຮົາກໍບໍ່ໄດ້ຢາກຖ່າຍຄູ່ມື້ດອກນະ. ດົນດອກ ແມ່ນຫັ້ນແຫຼະ ເຮົາຖ່າຍ. ຈັກຊິວ່າຈັ່ງໃດພີ່ນ້ອງເນາະ. ອ່ະ ດຽວຂ້ອຍຊິໄປເຮືອນນ້ອງແຕກ່ອນ ມາ ໂດຍ ເອົາໄມ້ມາຂ້ອຍແດ່ ໂດຍ. ຮ້ອນແຮງອາກາດ ນີ້ພີ່ນ້ອງ. ຮ້ອນແຮງອາກາດ. ຝົນຕົກໜ້ອຍໜຶ່ງໄດ້ນະ. ບໍ່ຊື້ແນວຕິດນະ ຄັນເອົານ້ຳກໍຊິໄດ້ຢູ່ 50 ແຜ່ນ ແລ້ວມາຕິດ ແຜ່ນໃດກໍຈະເຕັມ ເຕັມ ເຕັມ 50 ແຜ່ນ ແຕ່ລະໂຕ 200 ໂຕບໍ່ຢູ່ເນາະ ບໍ່ຢູ່. ເດີ ໄດ້ອາຫານດີແທ້. ສະບາຍດີເດີ ມາເດີ ເຈັງເຂົາ. ບ່າວຈ້ອຍຄືບໍ່ກິນຫວາ? ກິນໄດ້ອີ່ມ. ລາວເຂີນເຮົາ ບໍ່ໄດ້ເອີ້ນ ລາວຫຼາຍໂພດ ບໍ່ໄດ້ເອີ້ນບ່າວຈ້ອຍກິນນຳບໍ່ເດນີ້? ມີນ້ອງຢູກິ ລາວກິນບໍ່ລົງ. ໂອ້ຍ ມື້ນີ້ຫາລາວເຂີນນະ ໜ້າແດງເລີຍນະ. ເອີຍ ເມຍເບິ່ງຄລິບນີ້ເນາະ. ແມ່ນ ດຽວເມຍຂ້ອຍຮ້າຍເດ້ ໄປຫຍອກຂ້ອຍເລື້ອຍໆ. ບໍ່ ເອົ້າ ລາວມາລາວຖາມໂລດໄດ໋. ຖາມໄປໄດ້ ຖາມໄປໄດ້ນະ. ໃສ ບ່າວຈ້ອຍ ລະວ່ານ້ອງຢູກິມາລະຖາມຫາບ່າວຈ້ອຍ ຊີ້ນະ. ບໍ່ ບ່າວຈ້ອຍນະມາລະຖາມຫານ້ອງຢູກິ. ແມ່ນບໍ່? ຕັ້ງມາຫຍອກໃສ່ກັນດີເນາະ. ຄືມາແຕ່ເຊໂນບໍ່ນີ້? ໄປ ບຸກໄປຫາ ນ້ອງຢູກິ ຕຸກແກ້ວໄປ. ຢູ່ໃສລະ? ຢູ່ສວນອ້ອຍ. ເອົາ ລາວຢູ່ສວນອ້ອຍບໍ່? ໃຊ່ແລ້ວ ໄດ້ຍິນວ່າ. ບໍ່ດອກ ຢ່າ ຢ່າ ຢ່າ. ເລື່ອງໃດນະ? ຢູ່ ບຸກໄປຫາເລື່ອງໃດລະ? ຖາມລາວເປັນຈັ່ງໃດ ຄືບໍ່ມາເຮືອນມາຊານ. ຢ່ານະ ເຮັດໃຫ້ຢູ່ເນາະ. ແຕ່ລາຄາວຽກເດ້. ເອີ ລາວພັກຜ່ອນ. ລາວມາຈັ່ງຖາມບໍ່? ລາວມາຈັ່ງຖາມ ລາວກໍຍັງຊິມາຢູ່ດອກ. ມື້ໃດລາວມາຊິໂທຫາ. ມີແຕ່ວ່າບອກລາວໄວ້ ຍາມຄ່ຳນະ ຍາມຄ່ຳຍາມມືດ ແຕ່ລາວກໍຕາມຫຼານລາວເດ້. ຄິງນະ. ແມ່ນແລ້ວ. ລາວບໍ່ວ່າງ ລາວກໍໄປເຮັດວຽກເຮັດງານ. ໃຫ້ບ່າວຈ້ອຍແຫຼະຕາມ. ໃຫ້ຕັ້ງແຕ່ ເປັນຫຍັງເຈົ້າໄດ້ນອນ? ກໍຢາສັງກິນໄປແລ້ວເລີຍເດ້ ຢານ້ອງແຕງ ກິນເລີຍເນາະ ບໍ່ບອດ ຢາດີໄວ້ ຂ້ອຍກິນຢູ່ວານນີ້ສອງເມັດເນາະ ເມັດມັນຍາວ ຄາສອງຂໍ້ມື້ ນ້ອງແຕງກິນໝົດປີ ປີນີ້ກໍບໍ່ໝົດ ຢານະໄດ້ເດ້ ມັນກິນບໍ່ໄດ້ ມີແຕ່ໄດ້ກິນ ອ້າວ ໄກ່ຍ່າງໂຕໃຫຍ່ ອັນນີ້ ມາເຮັດເຖິງປານໃດປະຕູນະ ວ່າຊິເຮັດ ຕົ້ມຫຼືໂຕປີ້ງ ຮະ ຢາກຕົ້ມຫຼືຢາກປີ້ງນະ? ຢາກປີ້ງ ມື້ນັ້ນນະ ມື້ຢູ່ໃນໂຮງຮຽນ ຢາກຕົ້ມ ຕົ້ມບໍ່ໂຕ ເພິ່ນບໍ່ໄດ້ຕົ້ມຊ້ຳ ໄດ້ປີ້ງຊ້ຳ ຕ້ອງໃຫ້ອາຈານບອຍຈັດການໄກ່ສອງລາຍນີ້ຕົ້ມ ວ້າ ບໍ່ໄດ້ ສອງໂຕກິນຄົນລະໂຕເລີຍ ໄກ່ຜູ້ໃດອັນນັ້ນນະ ຕ້ອງໄປນາຊ່າງວຽງອີກນະ ຮະ ໄກ່ເຮົານີ້ແຫຼະ ຕ້ອງໄປນາຊ່າງວຽງ ຢາກໄປນາຊ່າງວຽງອີກບໍ່? ໄກ່ລະຫຼາຍເດ້ ໄປແບກໄກ່ ເອົາໄກ່ ນຶກວ່າໄປດຳນາຊາວນາ ແລ້ວຂະໜາດບໍ່ຈ່ອຍຍັງໄດ້ຈ້າງໄປ ຫືມ ເນາະ ບໍ່ຈ່ອຍ ໃຜຈ້າງບໍ່ຈ່ອຍ ບໍ່ ໂອ້ຍ ແມ່ນບໍ່ ຈ້າງລາວເຮັດຫຍັງນະ ຈ້າງ ຈ້າງໄປ ຈ້າງບໍ່ຈ່ອຍບໍ່ ໄປນາ ລາວຈ້າງໄປນາ ຈັກຊ່ຳໃດເນາະ ຄົນດັງນີ້ເນາະ ໝູ່ຕົວໄດ້ຈ້າງຈັ່ງໄດ້ໄປ ບໍ່ຈ່ອຍເດ້ ນ້ອງແຕບໍ່ດັງວ່າຊັ້ນ ກໍໄປຄືກັນຢູ່ ເຮົາກໍດັງໄດ້ ດັງໄພໜຶ້ງເຂົ້າແຕ່ລະມື້ ມື້ວານຫຼາຍ ທັງຕິກເບິດແລ້ວບໍ່ ເຈົ້າຊື້ມາ ເບິດແລ້ວ ຊື້ມາເບິດ 50 ພັນແລ້ວໃນຕິກນີ້ ແມງວັນຍັງບໍ່ໝົດຄືເກົ່າ ຍັງບໍ່ເບິດ ມັນເກີດໃໝ່ເນາະ ນ້ອງບອຍລ້ຽງແມງວັນໄວ້ກໍບໍ່ ມັນບໍ່ເປັນ ໄດ້ກິນສຸກຢູ່ກັນ ແມງວັນມັນວຶ່ນຢູ່ເນາະ ບໍ່ຈ່ອຍ ບໍ່ ຖ້າ ຍັງບໍ່ວ່າເນາະ ຖ້າວ່າມັນຫາຍໄປແລ້ວ ມັນບໍ່ມີແລ້ວ ມັນກໍຊິແລ້ວໄປ ຍາມໜາວເທົ່ານັ້ນຫາຍໄປນະ ແມງວັນບໍ່ໄດ້ມີໂຕແລ້ວຍາມໜາວ ຫາເຫັດແນວກໍບໍ່ມີ ຍາມນີ້ລະຫຼາຍ ເພາະວ່າມັນມີບ່ອນລາວຂັນປາ ຈັກນ້ຳມັນອັນນັ້ນ ບໍ່ ບໍ່ຈ່ອຍ ຫືມ ບໍ່ແມ່ນມື້ນີ້ກະ ບໍ່ແມ່ນບ່າວໂອໄປເອົາຢູ່ເຊໂນບໍ່ມື້ນີ້? ບໍ່ແລ້ວ ເອົາທີ່ນາຊາຍ ເອົານາຊາຍ ຈັກຊ່ຳໃດໝູ່ຢາກໃຫ້ໄປນຳ ລົງທຶນແລ່ນລົດໄປເອົາຢູ່ນາຊາຍບໍ່? ໂອ້ຍ ຂ້ອຍກໍແລ່ນລົດມາ ແຊບ ເປັນຈັ່ງໃດໄປຫາອາຈານດັງ? ອາຈານດັງຢູ່ໃສ? ຫຼວງປູ່ດັງ ຢູ່ບ້ານໃດເກາະ? ໄປນອນປ່າຊ້າຫັ້ນເດ້ ບ້ານໃດເກາະ? ໂອ້ ຢູ່ນານົກຂຽນ ເພິ່ນໄປກິນຕົ້ມໝີ່ແລ້ວ ບໍ່ແມ່ນຫຍັງດອກ ຜູ້ນັ້ນບໍ່ຈະໄປກິນຕົ້ມໝີ່ນະ ເພິ່ນມາຖ່າຍເອົາໝໍ້ນ້ອງແຕງ ລາວຢູ່ພຸ້ນ ຢູ່ເມືອງຊົນພຸ້ນ ລາວເມືອເມືອງຊົນເລີຍ ໃຜລະ? ລາວຈຳສິນ ວ່າອາຈານບໍ່? ຄູບາ ຈ່ອຍບໍ່ທຳມະດາເດີ ບໍ່ຈ່ອຍເນາະ ແມ່ນ ໄປກໍໄປກິນຕົ້ມໝີ່ເພິ່ນຜູ້ໃດ ເພິ່ນໄປເສີມຂອງແທ້ເພິ່ນ ໃຫ້ຜູ້ສາວມັກບໍ່? ໂອ້ໂຫ ວ່າຈະຍ່າງກາຍເພິ່ນວ່າ ຫຼືວ່າເປົ່າເທື່ອໜ້ອຍດຽວກໍມາແລ້ວ ເຊິ່ງໃຜໃຫ້ກິນໂລດເນາະ ແມ່ນຫຍັງມານະ ແມງວັນນະ ເອົາຕົວນີ້ໄວ້ ຊົງກາແຟລົດໄດ້ໄດ້ໄໝ? ໜຸ່ມບອຍຄືໄປເຮັດຫຍັງວານນີ້ນະ ໄປຖົມຂີ້ດິນບໍ່? ຖົມແລ້ວເດ້ ມັນຫ່າງກັນບໍ່? ຕາໜ້າບໍ່ຄືດິນ ບໍ່ປ່ຽນໃຈບໍ່? ຄັນວ່າໂອລິເມືອແມ່ນເມືອນຳບໍ່? ບໍ່ປ່ຽນແທ້ໆ ຢາກເມືອແຮງນະເນາະນີ້ ເມືອຈອບກ່ອນ ມາຈອບຫຍັງ? ອ້າວ ຈອບພໍ່ຈອບແມ່ແລ້ວ ມັນເຖິງແລ້ວເນາະ ແຕ່ມາຂຶ້ນເຮືອນແລ້ວບໍ່ທັນເມືອເທື່ອເດ້ ນ້ອງແຕກໍຊິເມືອນຳບໍ່? ເຮົາຊິໃຫ້ເຈົ້າເມືອນຳ ບອຍກັບບອຍເມືອນຳກັນ ບໍ່ແລ້ວ ອ້າຍຄາວຽກ ອ້າຍຄາດຳໄຮ່ດຳນາຢູ່ ດຳໄຮ່ດຳນາ ເມືອນຳກັນນາ ເສຍລະ ມັນບໍ່ເມືອດອກ ມັນໄປນອນຊາຈຸກິ ດຳໄຮ່ດຳນາ ມື້ນີ້ນະພີ່ ມາຮອດເຮືອນເຮົາ ອ້າວ ເຮືອນເຮົາບໍ່ມີໄຮ່ບໍ່ມີນາໄດ໋ ຕອນແລງນະກະເມືອດຳ ຄືນາບໍ່ຈ່ອຍຈະເວົ້ານະ ເຈົ້າເຊື່ອບໍ່ວ່າເຈົ້າເວົ້າໃນອັນລົດໄວ້ໄດ້ນະ ເຈົ້າເວົ້າວ່າກາວ 3M ຫັ້ນນະ ມັນຂຶ້ນມານະ ມັນພັງເຮົາຄືຫຍັງນີ້ ຂຶ້ນເອງໄດ໋ ອັນນີ້ໄດ໋ ສັ່ງມາດີກວ່າ ເວົ້າຊິສັ່ງບໍ່ດີ ມັນແຮ່ງຂຶ້ນມາຫຼາຍ ພັງເຮົາຄືຫຍັງນີ້ ແລ້ວແບບ ເລື່ອນນັ້ນແຫຼະກໍເຫັນເນາະ ແມ່ນວ່າຊິສັ່ງນະ ມັນພັງເຮົານະ ຕາມເບິ່ງ ມັນຈອບພັງຢູ່ເດ້ ຈອບພັງ Google ນີ້ AI ແນ່ນອນເນາະ ແຕ່ຍັງບໍ່ໄດ້ກົດເຂົ້າເດ້ ບໍ່ ເຮົາບໍ່ໄດ້ຄິດຈະຊື້ ເຈົ້າເຮົາໄປເວົ້າເຄີຍ ເອົາ ພີ່ນ້ອງ ຄລິບນີ້ຊິຈົບຊ່ຳນີ້ກ່ອນເດີ ດຽວພໍຈົບນະ ຈົບເລື່ອງໃດນະ ເອີ ວ່າຈະເບິ່ງນຳກັນ ຮະ ເນາະ ໂອ້ ກໍຫາໄດ້ 4 ນາທີ ຄືຖ່າຍກ່ອນຂ້ອຍວ່າ ຢ່າເວົ້າ ຢ່າເວົ້າ ສັ່ງໂລດ ຢ່າເວົ້າ ຊິຖ່າຍຄລິບນ້ອງແຕ ນີ້ແສນໜຶ່ງຍັງໄດ້ຈ່າຍຢູ່ແສນປາຍພຸ້ນ ນັ້ນນະ ມາເປີດຄວາມຈິງໃຫ້ເຮົາໄດ້ຍິນເລີຍ ບໍ່ໄດ້ມີເງິນຈັກເທື່ອໄດ້ໄປນຳກັນນີ້ ຍົກເງິນໃຫ້ ໃຜບໍ່ມີ ຜູ້ນີ້ຫຼືວ່າ ຜູ້ນີ້ ນີ້ ປະຈານໂລດເນາະ ບໍ່ຈ່ອຍ ແມ່ນ ບໍ່ຈ່ອຍ ຊັ້ນລາວກໍຂີ່ລົດລະມາແລ້ວແຕ່ລະມື້ ລາວຈອດໄວ້ລາວ ໃຫ້ມັນຄາ ຢ້ານ ບໍ່ແລ້ວ ຢ້ານຕີນມັນຫ້ຽນ ນັ້ນຕົວກະແຈໄຟມັນເນາະຈານ ບໍ່ໄດ້ຈອດໃຫ້ມັນໄຄ ຕິດຢູ່ວ່າຕອນເຊົ້ານະ ສາກໄຟມັນແດ່ ຈອດໄວ້ຢ່າງດຽວ ຂີ່ຄູ່ມື້ບໍ່ໄດ້ ວານນີ້ກໍຂີ່ ໂອ້ຍ ຫາໝອນມາແລ້ວບາດນີ້ ອັນນີ້ນອນ ຕອນນ້ອງແຕນ ມີແນວກ່ອມຂ້ອຍແລ້ວບາດນີ້ ມາເຮືອນເຮົາຢາກນອນ ຢາກໄປທາງອື່ນເຮົາບໍ່ຢາກນອນ ຢາກໄປດຳນາ ເຮືອນເຮົາຢາກນອນ ຢາກນອນ ຈະເປັນໄດ້ ເປັນໄດ້ໃດ ມາເຮືອນເຈົ້າຂອງຄືຢາກນອນ ຢາກນອນ ຮ້ອນຊ່ຳໃດ ກິນນະແມ່ ເຂົ້ານຳນ້ອງແຕນະ ບໍ່ຈ່ອຍວ່າລາວຊິຂີ້ຖີ່ສະເພາະ ລາວຊິໄປກິນນຳນ້ອງຢູກິ ສະເພາະຈານ ບໍ່ ເຫັນນ້ອງກິນມັນກໍດີໃຈແລ້ວ ນ້ອງອີ່ມກໍດີໃຈແລ້ວ ບໍ່ແມ່ນນະ ມັນໄມ່ໃຊ່ຢ່າງນັ້ນຫຼອກ ປາກລາວເວົ້ານະ ບໍ່ຕົງເລີຍກັບໃຈທີ່ລາວຄິດນະ ພູດແລ້ວຄິດນະ ຮອດໜ້າສາວຢູກິເລີຍດຽວນີ້ນະ ແມ່ນ ຕັ້ງເວົ້າໄປເລື້ອຍໆເນາະ ເລື່ອງເວລາຈັງຫວະເນາະ ໄມ່ຜິດ ໄປນະ ອໍ ເຕີ ໄມ້ໜ້າ 12 ຄືມັນໃຫຍ່ແຮງແທ້ ບອດ ເຮັດຊິຍໍໄດ້ວະ ໃສ່ ນະ ໜ້າ 12 ມັນກໍໃຫຍ່ແລ້ວ ເອົ້າ ຖືວ່າ ຍືດຍາວສົມຄວນແລ້ວວະ ແມ່ນ 16 ນາທີແລ້ວໄດ໋ນີ້ ຄືໄວກວ່າຂ້ອຍແທ້ ຂ້ອຍຍັງບໍ່ຮອດ ຈັ່ງໃດກໍໄດ້ ພີ່ນ້ອງເອີຍເນາະ ຫຼັກຈາກນັ້ນປິດບໍ່ ເບົາອີ່ຫຼີຖ່າຍສາວເທິງໜ້ອຍໜຶ່ງ ແລ້ວກໍມາຖ່າຍນ້ອງແຕກິນເຂົ້າບັດນີ້ FC ໜ້າຊິຢາກນຳຈານບອຍ ພີ່ນ້ອງ ຈານບອຍກິນເຂົ້າ ມາ ມາ ກິນ ຈານບອຍອາດຈະກິນກິໂລແດ່ກໍເປັນໄດ້ ພີ່ນ້ອງເນາະ ໝົດເທິງປາເທິງໄກ່ເດ້ ເທິງຕຳບັກຫຸ່ງ ກິນເຜື່ອບ່າວຈ່ອຍ ເຜື່ອບ່າວບອດແດ່ ບ່າວບອດລາວກິໂລຢູ່ແລ້ວ ບໍ່ກິນເຜື່ອກໍໄດ້ ທາງຫາເພິ່ນບໍ່ ໃຜທັກຫານະບ່າວຈ່ອຍ ເອົາເບິ່ງດູ ຫຼາຍ ເນາະ ບາດນີ້ພີ່ນ້ອງເດີ ຈັ່ງໃດກໍໄດ້ ບາດນີ້ຊິໄດ້ຂໍໂຕກ່ອນເດີ ພີ່ນ້ອງເນາະ ສະບາຍດີເບິດສູ່ຜູ້ສູ່ຄົນ.